ສານດອກໄມ້ດ້ວຍຕອກໄມ້ໄຜ່, ສານໄດ້ຫຼາຍແບບ. ແບບນີ້ກໍເອົາຕອກມາພັບລົງ, ພັບສອງຂ້າງເນາະ, ຕອກເສັ້ນໜຶ່ງພັບສອງຂ້າງ ແລ້ວເອົາເສັ້ນໜຶ່ງມາໄວ້ເຄິ່ງກາງ ແລ້ວກໍເອົາເສັ້ນໜຶ່ງອີກມາສານ, ມາສານໄປແບບນີ້ເນາະ, ສານເປັນລາຍຂັດ. ນີ້ສານງ່າຍໆເນາະ, ຂັດກັນໄປແບບນີ້. ຫຼັງຈາກພັບຕອກຂັດກັບເສັ້ນໜຶ່ງ ແລ້ວກໍເສັ້ນທີສອງ ທີສາມ ເຮົາກໍສານມາເລີຍ. ສານລາຍຂັດ, ຂັດເຂົ້າໄປ. ສານເສັ້ນທີໜຶ່ງ ເສັ້ນທີສອງ ເສັ້ນທີສາມເນາະ. ອັນນີ້ເຮົາວັດເບິ່ງວ່າມັນຍາວສ່ຳກັນບໍ່ ສອງຂ້າງນີ້ ຍາວສ່ຳກັນແລ້ວກໍໄດ້ເນາະ. ເຮົາຕ້ອງຈັດແປງໃຫ້ມັນສະເໝີກັນແຕ່ລະຂ້າງ. ສານເຂົ້າໄປເສັ້ນທີສາມ ເສັ້ນທີສີ່. ເສັ້ນທີຫ້າ ນີ້ນັບລົງມາເນາະ. ເສັ້ນທີຫົກ ເສັ້ນທີເຈັດ ເສັ້ນທີແປດ ເອົາສ່ຳນີ້ກໍພໍພີ່ນ້ອງ, ສ່ຳນີ້ກໍພໍເນາະ. ແປດເສັ້ນທີ່ເຮົາສານ, ເກົ້າກັບເສັ້ນທີ່ເຮົາພັບ, 10 ກັບເສັ້ນເຄິ່ງກາງນັ້ນ, ໝາຍຄວາມວ່າລວມທັງໝົດ 10 ເສັ້ນ. ແລ້ວເຮົາກໍພັບເສັ້ນຢູ່ເທິງໝູ່ລົງມາ ສານເປັນລາຍຂັດ, ເຮັດໃຫ້ຕາມັນຫ່າງສະເໝີກັນ. ສານລາຍຂັດນະ ເຮົາເອົາເຂົ້າແຈບບໍ່ໄດ້ເນາະ, ມັນສານບໍ່ເຂົ້າ, ເຮົາຕ້ອງໄດ້ເຮັດຕາຫ່າງ. ເບື້ອງນີ້ເຮົາກໍພັບເສັ້ນຢູ່ເທິງສຸດໝູ່ຫັ້ນລົງມາ, ພັບແລ້ວກໍມາສານເປັນລາຍຂັດ, ສານລົງມາ. ອັນນີ້ເຮັດຊ້າໆໃຫ້ເບິ່ງແລ້ວ. ມັນບໍ່ຄັກບ່ອນໃດເຮົາກໍແປງ. ແລ້ວເຮົາກໍພັບລົງມາອີກເນາະ. ພັບລົງມາ, ພັບແລ້ວກໍສານ. ສານເຂົ້າໄປແບບນີ້. ເບື້ອງນີ້ຄືກັນ. ເຮົາຊິສານລົງພ້ອມກັນເບື້ອງນັ້ນເບື້ອງນີ້ກໍໄດ້ ຫຼືວ່າເຮົາຊິສານເບື້ອງດຽວນີ້ໃຫ້ມັນແລ້ວໝົດ ແລ້ວຈັ່ງມາສານເບື້ອງໜຶ່ງອີກກໍໄດ້ຄືກັນ. ນີ້ເຮົາສານງ່າຍໆ ຄາວດຽວກໍແລ້ວ. ນີ້ເຮົາເຮັດແບບນີ້ພີ່ນ້ອງ, ຂັດລົງມາ, ພັບລົງມາ, ຂັດເປັນລາຍຂັດລົງມາ. ເບື້ອງນີ້ກໍພັບລົງມາ, ເຮັດເປັນລາຍຂັດ ສານລົງມາ. ເລີ່ມແຕ່ເສັ້ນຢູ່ເທິງສຸດໝູ່ ເອົາເປັນລຳດັບລົງມາເລີຍ. ອັນນີ້ເຮົາສານກີບດອກ, ສານກີບຂອງດອກໄມ້. ພັບລົງມາແບບນີ້. ຕົວສຸດທ້າຍເນາະ ຕົວສຸດທ້າຍເຮົາກໍພັບເຂົ້າມາໃນ ເພາະວ່າມັນຊິຜືນອອກເນາະ ເສັ້ນສຸດທ້າຍ ເຮົາພັບເຂົ້າມາໃນ ພັບເຂົ້າມາໃນຕາມຫວ່າງເກົ່າ ຫວ່າງເດີມຂອງມັນ. ສ່ວນທີ່ເຫຼືອມັນກໍຕັດອອກ. ເບື້ອງນີ້ກໍຄືກັນ ພັບເຂົ້າມາ ພັບເຂົ້າມາຕາມຫວ່າງໃນມັນນີ້ ຫວ່າງເກົ່າທີ່ເສັ້ນທີ່ເຮົາສານເຂົ້າໄປນັ້ນ ພັບເຂົ້າມາຕາມຫວ່າງເກົ່າຂອງມັນ ແບບນີ້ເນາະ. ມັນຍາວຫຼາຍເຮົາກໍຕັດອອກ ຈະໄດ້ເປັນມຸມແຫຼມແບບນີ້ເນາະ. ຫຼັງຈາກນີ້ເຮົາກໍມາມັດຫຸບເຂົ້າໃຫ້ມັນເປັນກີບດອກ ຫຸບເຂົ້າ. ອັນນີ້ຕອກຂ້ອຍມັນຢາກສັ້ນໜ້ອຍໜຶ່ງເນາະ ທຳມະດາຕ້ອງເອົາຕອກຍາວກວ່ານີ້ ໃຫ້ມັນໄດ້ຍາວກວ່ານີ້ຈັກໜ້ອຍ ມັນຈັ່ງເຮັດງ່າຍ. ຕອກສັ້ນມັນກໍຢາກເຮັດຍາກ ແຕ່ວ່າເຮັດໄດ້ຢູ່ພີ່ນ້ອງ. ເອົາໜັງຢາງມັດໄວ້ ແລ້ວຕອກມັດໄວ້ກໍໄດ້. ເຮົາຈະໄດ້ກີບດອກມັນແບບນີ້ເນາະ ໄດ້ໜຶ່ງອັນເນາະ. ເຮົາຕ້ອງສານອີກສີ່ອັນເນາະ ລວມເປັນຫ້າ. ເຮົາຕ້ອງສານທັງໝົດຫ້າອັນ ເປັນກີບດອກແບບນີ້. ອັນນີ້ເຮົາມາເລີ່ມສານເກສອນເນາະ ສານເກສອນທາງໃນຂອງມັນ. ອັນນີ້ເຮົາສານເປັນລາຍຕາແຫຼວ ສານເປັນລາຍຕາແຫຼວຈັກສາມຮອບເນາະ ສາມລອບ. ນີ້ຜູ້ໃດເຄີຍສານລາຍຕາແຫຼວກໍແມ່ນສານໄດ້ອັນນີ້ເນາະ. ເອົາຕອກສອດຂັດເຂົ້າໄປແບບນີ້. ສານເຂົ້າໄປແບບນີ້ ແລ້ວກໍຂັດໄວ້. ນີ້ກໍໃສ່ຕອກ 6 ເສັ້ນເນາະ. ລອບແລກນີ້ໃສ່ຕອກ 6 ເສັ້ນ. ເຮົາຕ້ອງຈັດ ຕ້ອງດຶງໃຫ້ມັນສະເໝີກັນ ບໍ່ໃຫ້ທາງໃດຍາວ ບໍ່ໃຫ້ທາງໜຶ່ງຍາວ ທາງໜຶ່ງສັ້ນ ບໍ່ເອົາເນາະ ເອົາມັນສະເໝີກັນ. ຈັດເຂົ້າມັນຖີ່ໃຫ້ມັນໄດ້ແບບນີ້ເນາະ. ບາດນີ້ລອບທີສອງ ເຮົາກໍສານເສັ້ນທີໜຶ່ງ ສານເຂົ້າໄປ ໄປແບບນີ້. ເສັ້ນທີສອງ ເຮົາກໍໄປຕາມລາຍຂອງມັນເນາະ. ສອດເຂົ້າຕາມຫວ່າງທີ່ມັນເປັນຕົວວີຫັ້ນ. ຫວ່າງທີ່ມັນເປັນຕົວວີ ເຮົາສອດເຂົ້າຫວ່າງກາງຫັ້ນໂລດ ແລ້ວກໍຂັດໄວ້ແບບນີ້ ນີ້ເນາະ. ເຮົາຕ້ອງເອົາຂຶ້ນມາ ເອົາຂຶ້ນມາໃຫ້ມັນຢູ່ເທິງເນາະ. ມັນມີເສັ້ນລຸ່ມເສັ້ນເທິງ. ເອົາເຂົ້າຫວ່າງຕົວວີຫັ້ນ ແລ້ວເຮົາກໍຂັດໄວ້ແບບນີ້. ເຮົາກໍສານອ້ອມໄປ ອ້ອມໄປເລື້ອຍໆ. ໝາຍຄວາມວ່າລອບໜຶ່ງມີຫົກເສັ້ນເນາະ. ສານເຂົ້າໄປ. ກໍຂັດໄວ້ແບບນີ້. ນີ້ແປງຂຶ້ນມາ ສານເຂົ້າໄປ. ອັນນີ້ກໍເປັນເສັ້ນທີຫ້າແລ້ວພີ່ນ້ອງ ຂອງລອບທີສອງນີ້. ສານເຂົ້າໄປ ສານແລ້ວກໍຂັດໄວ້. ນີ້ກໍສານເຂົ້າໄປແບບນີ້ເນາະ ຕາມຫວ່າງຂອງມັນ. ນີ້ ສຸດທ້າຍນີ້ເຮົາຈະໄດ້ຂັດສອງເສັ້ນນີ້ ແບບນີ້ເນາະ. ນີ້ໄດ້ສອງລອບແລ້ວພີ່ນ້ອງ ໄດ້ປະມານນີ້. ຖ້າເຮົາຢາກຕ້ອງການສານອີກກໍໄດ້ເນາະ ລອບທີສາມກໍໄດ້. ເລີ່ມຕົ້ນເສັ້ນທີໜຶ່ງ ລອບທີສາມ. ສານແລ້ວກໍຂັດໄວ້ພ້ອມ. ເສັ້ນທີສອງ ຕາມຫວ່າງຕົວວີນັ້ນ ສານເຂົ້າແລ້ວກໍຂັດໄວ້. ຕ້ອງດຶງໃຫ້ມັນທໍ່ກັນເນາະ ບໍ່ໃຫ້ຕົວໜຶ່ງຍາວຕົວໜຶ່ງສັ້ນ ດຶງໃຫ້ມັນທໍ່ກັນ ແລ້ວກໍຂັດໄວ້. ເອົາ ເສັ້ນທີສາມ ເສັ້ນທີສາມຂອງລອບທີສາມ. ສານໄປແບບນີ້ ຂັດໄວ້. ໄປເສັ້ນທີສີ່ ຈັດເຂົ້າຄັກແນ່ພີ່ນ້ອງ ຈັດເຂົ້າໃຫ້ມັນຈຳ. ໄປເສັ້ນທີຫ້າ ໝາຍຄວາມວ່າຫົກເສັ້ນໃນລອບໜຶ່ງ. ສານເຂົ້າໄປແລ້ວກໍຂັດໄວ້ແບບນີ້. ອັນນີ້ເສັ້ນທີຫົກ ເສັ້ນສຸດທ້າຍຂອງລອບທີສາມ. ເຮົາສານເອົາແຕ່ສາມລອບນີ້ກໍພໍແລ້ວພີ່ນ້ອງ ຕອກເຮົາມັນສັ້ນເນາະ. ກັບເຮົາບໍ່ຕ້ອງການດອກໃຫຍ່ ບໍ່ຕ້ອງການເຮັດເກສອນໃຫຍ່ ເຮົາກໍເອົາສ່ຳນີ້ກໍພໍ ຂັດກັນແບບນີ້ ຈະໄດ້ມາປະມານນີ້ເນາະ. ຫຼັງຈາກນີ້ເຮົາກໍຮຸບ ຮຸບເຂົ້າເລີຍເນາະ ຮຸບເຂົ້າ ຮຸບເຂົ້າໃຫ້ມັນເປັນດອກມົນໆເນາະ ໃຫ້ມັນເປັນເກສອນດອກໄມ້ມົນໆ. ເຮົາກໍຈັດແປງ ບີບເຂົ້າເນາະ ເຮັດໃຫ້ມັນນ້ອຍ. ອັນນີ້ມັນໃຫຍ່ໂພດເນາະ ເຮັດມັນນ້ອຍກວ່ານີ້ອີກ ເພາະວ່າກີບດອກມັນບໍ່ໃຫຍ່ ເກສອນເຮົາກໍຕ້ອງເຮັດນ້ອຍເນາະ. ສ່ຳນີ້ເຮົາກໍຕ້ອງໄດ້ບີບລົງອີກ. ບີບລົງອີກ. ແບບນີ້ແລ້ວເຮົາກໍມັດໄວ້ເນາະ ມີເສັ້ນຕອກ ຫຼືວ່າມີໜັງຢາງຫຍັງມັດໄວ້ກໍໄດ້. ແລ້ວເຮົາກໍເອົາກີບດອກມາໃສ່ ກີບດອກທີ່ເຮົາເຮັດລໍໄວ້ແລ້ວເນາະ ເຮົາເຮັດໄວ້ຫ້າອັນ. ເຮົາໄດ້ເກສອນມັນຢູ່ເຄິ່ງກາງ ແລ້ວເຮົາກໍເອົາກີບດອກມັນມາອ້ອມ. ນີ້ຖ້າຕອກເຮົາຍາວກວ່ານີ້ຈັກໜ້ອຍນີ້ແຮ່ງຄັກເນາະ ອັນນີ້ມັນກໍຢາກສັ້ນຢູ່. ເຮົາຫາໄມ້ຫາຫຍັງມາມັດໃສ່ເປັນກ້ານຂອງມັນເລີຍກໍໄດ້ເນາະ. ນີ້ເຮົາກໍຈັດແປງຈຸດດີ. ນີ້ໄດ້ແລ້ວພີ່ນ້ອງ ດອກໄມ້ສານດ້ວຍຕອກໄມ້ໄຜ່ ໄດ້ດອກໄມ້ງາມໆແບບນີ້. ລອງຝຶກສານເບິ່ງ ສານໄຫຼຂັດທຳມະດາເນາະ. ຂອບໃຈເດີທີ່ຕິດຕາມຊົມຄລິບ.